ເປີດການສອບເສັງຈົບຊັ້ນ ມ.7 ບຳລຸງສົກປີ 2024-2025 ແມ່ນໄດ້ດຳເນີນຢ່າງເປັນທາງການໃນບ່າຍມື້ນີ້ ວັນທີ 8 ກໍລະກົດ ປີ 2025 ນີ້ ເພື່ອເປັນການວັດແທກຄວາມຮູ້ຄວາມສາມາດຂອງຜູ້ຮຽນ ຕາມຫຼັກສູດລະບົບບຳລຸງ ແລະ ທັງເປັນການປຸກລະດົມຜູ້ທີ່ພາດໂອກາດທາງດ້ານການສຶກສາໃນລະບົບໂຮງຮຽນ ໃຫ້ມີຄວາມບຸກໜ້າບືນຕົວ ເພື່ອຍົກລະດັບການສຶກສາຂອງຕົນໃຫ້ສູງຂຶ້ນ. ໂດຍການສອບເສັງໃນຄັ້ງນີ້ ທາງພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ ແມ່ນໄດ້ຖືເອົາໂຮງຮຽນ ມສ ປາກຊ່ອງ ເປັນສູນສອບເສັງ ໂດຍມີນັກສອບເສັງມີໜ້າເຂົ້າຮ່ວມສອບທັງໝົດ 47 ຄົນ, ຍິງ 23 ຄົນ ທີ່ມາຈາກສີ່ຕົວເມືອງຄື ເມືອງສອງຄອນ, ເມືອງໄຊພູທອງ, ເມືອງທ່າວັງທອງ ແລະ ເມືອງຊົນນະບູລີ, ເຊິ່ງຈະໄດ້ທຳການສອບເສັງກັນຢູ່ 2 ວັນ ຄືມື້ນີ້ຮອດມື້ອື່ນ ວັນທີ 9 ກໍລະກົດ ປີ 2025 ນີ້. ສ່ວນວ່າວິຊາຂອງການສອບເສັງ ແມ່ນເປັນເອກະພາບກັນໃນຂອບເຂດທົ່ວປະເທດ, ໂດຍນັກສອບເສັງແມ່ນຈະໄດ້ມີການສອບເສັງກັນຢູ່ສີ່ວິຊາຄື ວິຊາພາສາລາວວັນນະຄະດີ, ວິຊາຄະນິດສາດ, ວິຊາເຄມີສາດ ແລະ ວິຊາພູມສາດ, ເຊິ່ງໃຫ້ກຽດເຂົ້າຮ່ວມໃນການເປີດຫົວບົດສອບເສັງຈົບຊັ້ນ ມ.7 ບຳລຸງສົກປີ 2024-2025 ໃນຄັ້ງນີ້ ມີທ່ານ ສີສະເຫວີຍ ວົງພູທອນ ຮອງເລຂາພັກເມືອງ, ປະທານອົງການກວດກາລັດ, ຫົວໜ້າການຕ້ານການສໍ້ລາດບັງຫຼວງເມືອງສອງຄອນ, ທ່ານ ອະນຸສອນ ສຸດທິວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ, ທ່ານ ພູວາ ແກ້ວປະເສີດ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສອງຄອນ ແລະ ກໍມີຕາງໜ້າກົມການສຶກສານອກໂຮງຮຽນຈາກແຂວງ ແລະ ເມືອງ, ມີທ່ານ ສີໂນ ແກ້ວວຽງສະຫວັນ ຜູ້ອຳນວຍການໂຮງຮຽນ ມສ ປາກຊ່ອງ ພ້ອມດ້ວຍຄູອາຈານ, ລວມເຖິງເຈົ້າໜ້າທີ່ໜ່ວຍງານທີ່ກ່ຽວຂ້ອງ ແລະ ຄະນະກຳມະການຍາມຫ້ອງສອບ ແລະ ນັກຮຽນທີ່ມີໜ້າເຂົ້າຮ່ວມສອບທັງໝົດ.